ກາບສະບາຍດີພໍ່ແມ່ພີ່ນ້ອງ ສະບາຍດີເອັຟຊີສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເດືອນ ພີ່ນ້ອງເອີຍ. ລ່າສຸດພີ່ນ້ອງ ຝົນຕົກລິນມື້ຄືນນີ້ເບິດຄືນພີ່ນ້ອງເອີຍ. ໄດ້ລົດໃໝ່ມາກໍບໍ່ມີບ່ອນຈອດບ່ອນເຊົາພີ່ນ້ອງເອີຍ ປະແຂ້ງຝົນເບິດຄືນມື້ຄືນນີ້ເນາະ. ໂອ້ຍ ທີແລກວ່າຊິພາລູກໄປຊື້ເຄື່ອງພີ່ນ້ອງເອີຍ ມື້ອື່ນເນາະ ສົງໄສຊິໄດ້ເລື່ອນໄປແລ້ວແຫຼະ ເພາະວ່າຝົນຕົກແຮງຂະໜາດ ເບິດມື້ເລີຍມື້ນີ້ກໍໄດ້. ນີ້ ຫາກະເຮັດບ່ອນຈອດລົດແລ້ວພີ່ນ້ອງ ເຮັດບ່ອນຈອດລົດກະພໍດີມື້ໜຶ່ງສອງມື້ພີ່ນ້ອງເອີຍ ຈັ່ງໄດ້ແລ້ວເນາະ. ພໍ່ນ້ອງເດືອນເຮັດເອງພີ່ນ້ອງ ເຮັດເອງ ຊື້ເຫຼັກຊື້ເສົາມາເຮັດເອງພີ່ນ້ອງ ເຊື່ອມເອງເລີຍເນາະ. ເຮົາເຮັດສອງມື້ພີ່ນ້ອງເອີຍ ສ່ຳນີ້ກໍໄດ້. ທີແລກກໍວ່າຊິເຮັດຢູ່ພຸ້ນພີ່ນ້ອງເນາະ ໂອ້ ຢູ່ທາງສວນເກົ່າ ແລ້ວກະແມ່ໃຫຍ່ມາເບິ່ງວ່າ ໂອ້ຍ ບໍ່ເໝາະເດ້ ວ່າຊັ້ນພີ່ນ້ອງເອີຍ. ບໍ່ເໝາະ ແບບວ່າມັນຢູ່ຢາກໃນຈັກໜ່ອຍວ່າຊັ້ນຊະ ເພິ່ນວ່າພີ່ນ້ອງ. ມັນຢູ່ໃກ້ປ່າໃກ້ຫຍັງ ນີ້ມາຢູ່ໃກ້ເຮືອນ ເຮົາກະແນມເຫັນງ່າຍ ໄຕ້ຟືນໄຕ້ໄຟໄວ້ຍາມມື້ແລງເນາະ. ແລ້ວພີ່ນ້ອງເອີຍ ມື້ນີ້ໃສ່ຫຼັງຄອກຫຼັງຄາຮຽບຮ້ອຍ ແຕ່ວ່າຫວ່າງນີ້ຍັງເປັນຂຸມຢູ່ພີ່ນ້ອງເອີຍ. ດຽວພໍ່ນ້ອງເດືອນຊິແກ້ໄຂໃໝ່ ບ່ອນເປັນຂຸມນີ້ເນາະ. ບ່ອນໃດມັນບໍ່ພຽງ ຫຼືວ່າບ່ອນໃດນ້ຳຂັງ ເຮົາກໍຊິເຊາະຮ່ອງໃຫ້ມັນເປັນນ້ຳແບບກາຍໄປໜ້າພຸ້ນເລີຍເນາະ. ກະກ່ອນອື່ນເບິດກໍຂອບໃຈເອັຟຊີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ທີ່ຄອມເມັນເຂົ້າມາໃຫ້ກຳລັງໃຈເນາະພີ່ນ້ອງ. ແລ້ວກະມີຫຼາຍຄົນເນາະພີ່ນ້ອງ ແນະນຳມາວິທີແບບວ່າ ເລື່ອງທີ່ກະຈົກມັນແຕກຫັ້ນແຫຼະພີ່ນ້ອງເອີຍ. ກະຈົກແຕກແລ້ວເພິ່ນວ່າບໍ່ຟ້າວປ່ຽນເດີ ບ່າວບຸນເພັງ ເພິ່ນວ່າພີ່ນ້ອງເອີຍ. ເອັຟຊີເພິ່ນຄອມເມັນມາເນາະ ເຮົາກໍເຫັນຢູ່ພີ່ນ້ອງ ໃຫ້ເອົາໄປອັນ ອີ່ຫຍັງ ໄປຈອດໄປເຊື່ອມອີ່ຫຍັງຈັກຢ່າງນີ້ແຫຼະພີ່ນ້ອງເອີຍ. ເພາະວ່າມັນແຕກບໍ່ແຮງເພິ່ນວ່າ ຖ້າແຜບໍ່ເກີນເຊັນສອງເຊັນແຫຼະ ມັນສາມາດແບບວ່າສ້ອມໄດ້ເນາະພີ່ນ້ອງເນາະ. ເຮົາກະ ພໍ່ນ້ອງເດືອນຊິລອງໄປຫາເບິ່ງຢູ່ພີ່ນ້ອງເອີຍ ຫາເບິ່ງຮ້ານສ້ອມເນາະ. ເພາະວ່າຖ້າປ່ອຍໄວ້ເຫິງນີ້ມັນຊິຮ້າວຊິຫຍັງໄປເລື້ອຍໆ ເພິ່ນວ່າພີ່ນ້ອງເນາະ. ນ້ອງເດືອນກໍຊິລອງໄປຫາຮ້ານເບິ່ງຢູ່ພີ່ນ້ອງເອີຍ ແຕ່ວ່າເຂົາເຈົ້າມີແນວເຊື່ອມບໍ່ເນາະ. ເຮັດອັນນີ້ກໍເກືອບບໍ່ຢາກວິດພີ່ນ້ອງເອີຍ 6 ແມັດ ເອົາເຂົ້າມາແລ້ວເຕັມເລີຍ. ເຫຼືອແຕ່ຕໍ່ໄຟມາພີ່ນ້ອງເອີຍ ບັດນີ້. ມີຢູ່ ຫຼອດໄຟນະບໍ່ແມ່? ພີ່ນ້ອງເອີຍ ມື້ຄືນນີ້ຕາກຝົນເບິດຄືນເລີຍມື້ຄືນນີ້ ເພາະວ່າເຮັດແລ້ວແຕ່ໂຄງຮ່າງເນາະ ມື້ຄືນນີ້ມຸງບໍ່ແລ້ວ. ຝົນກໍແຮງຂະໜາດໃດ ຝົນກໍໄດ້. ຂອບໃຈເອັຟຊີເບິດສູ່ຜູ້ສູ່ຄົນເດີ ທີ່ຄອມເມັນເຂົ້າມາ ຍິນດີກັບພໍ່ນ້ອງເດືອນເນາະ ທີ່ແບບວ່າ ເຫັນພໍ່ນ້ອງເດືອນແບບວ່າໄດ້ກໍໃຫ້ກຳລັງໃຈເນາະພີ່ນ້ອງ. ຍິນດີນຳພໍ່ນ້ອງເດືອນ ກໍຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ມັນເປັນຄວາມແບບວ່າ ໂອ້ ເພິ່ນວ່າ ຫາດ້ວຍເຫື່ອດ້ວຍແຮງເພື່ອຊິໄດ້ ກໍພູມໃຈແຫຼະພີ່ນ້ອງເອີຍເນາະ. ແລ້ວກໍສູ້ໆເດີພໍ່ນ້ອງເດືອນ ເພິ່ນວ່າ ພີ່ນ້ອງເອີຍ. ຂອບອົກຂອບໃຈ FC ສູ່ຄູ່ສູ່ຄົນເນາະ. ນີ້ແຫຼະພີ່ນ້ອງເອີຍ ລົດຄັນແລກຂອງເຮົາພີ່ນ້ອງເອີຍ. ຄັນທີສອງ ເໝືອນຄັນແລກ ຄັນທີສອງ ຄັນແລກກໍເປັນລົດຈັກພີ່ນ້ອງເອີຍ. ທີແລກກໍເພື່ອຊິໄດ້ລົດຈັກກໍບໍ່ແມ່ນເລື່ອງງ່າຍ ກໍຍາກພີ່ນ້ອງເອີຍ. ເພື່ອຊິໄດ້ລົດໃຫຍ່ກໍຍາກອີກພີ່ນ້ອງເອີຍ ໃຊ້ເວລາຫາຢູ່ຫຼາຍປີພີ່ນ້ອງເອີຍ ເພື່ອຊິແບບວ່າມີເງິນມີຄຳເກັບຊື້ເນາະ. ນີ້ແຫຼະພີ່ນ້ອງເອີຍ. ໄປແນມພີ່ນ້ອງເອີຍ ເອົາມາຄືນແລກ ພໍຢາກນອນ ພໍຢາກນອນໃນລົດເລີຍພຸ້ນແຫຼະພີ່ນ້ອງເອີຍເນາະ. ນອນຈົນບໍ່ຫຼັບພຸ້ນແຫຼະ ເອົາມາຈອດຢູ່ເຮືອນແມ່ເຖົ້າພີ່ນ້ອງເອີຍ. ເອົາມາມື້ແລກເນາະ ມື້ທີສອງມາ ເພາະວ່າ ຄືພໍ່ນ້ອງເຮືອນຖ່າຍຄລິບລົງໄປແຫຼະເນາະ ມີຮອຍແປ້ວຮອຍຫຍັງພີ່ນ້ອງເອີຍ. ບາງຄົນເພິ່ນກໍວ່າ ໂອ້ຍ ຖືກໜັງສະຕິກພີ່ນ້ອງ ພໍ່ນ້ອງເດືອນ ເພິ່ນວ່າ ເປັນຮອຍນັ້ນນີ້ຕ້ອງໜັງສະຕິກແນ່ນອນ ເພິ່ນວ່າພີ່ນ້ອງເອີຍ. ແລ້ວກໍພໍ່ນ້ອງເດືອນຢາກ ອັນນ່າ ແນວນີ້ພີ່ນ້ອງເອີຍ ແບບວ່າ ສົມມຸດເຮົາຂີ່ຊ່ຳແບບວ່າ ບ້ານພໍ່ນ້ອງເດືອນຂຸມມັນຫຼາຍຫັ້ນນະພີ່ນ້ອງເນາະ. ພໍ່ນ້ອງເດືອນກໍບໍ່ຮູ້ວ່າ ສົມມຸດວ່າໂຕນຂຸມໂຕນຫຍັງຫຼາຍຊື່ໆນີ້ ມັນສາມາດແຕກໄດ້ຢູ່ບໍ່ພີ່ນ້ອງເນາະ. ກະຈົກລົດຊ່ຳນີ້ ແວ່ນລົດ ໜ້າລົດຊ່ຳນີ້ພີ່ນ້ອງ ມັນຊິແຕກຢູ່ບໍ່? ເຮົາກໍບໍ່ໄດ້ຂີ່ແບບວ່າໂຕນບຶ້ມບຶ້ມບັ້ມໄປໂລດດອກພີ່ນ້ອງເອີຍ ຄ່ອຍໄປຄ່ອຍຫຍັງຢູ່ ແຕ່ວ່າຂຸມມັນຫຼາຍຄືວ່າແຫຼະພີ່ນ້ອງເອີຍ. ຖ້າໃຜມີປະສົບການ ຫຼືວ່າຂີ່ໄປຂີ່ມາມັນກໍແຕກ ຄອມເມັນມາບອກພໍ່ນ້ອງເດືອນແດ່ເດີພີ່ນ້ອງເອີຍ. ຊາໃຈພໍ່ນ້ອງເດືອນນີ້ຄິດວ່າມັນບໍ່ໜ້າຊິແຕກງ່າຍປານນັ້ນເນາະ. ກະຈົກໜ້າລົດນີ້ພີ່ນ້ອງ ໄປເບິ່ງໃກ້ໆກໍມັນເປັນແບບຮອຍ ກໍຄືມີແນວທຸບ ຄືມີແນວຕົກໃສ່ແຮງຫັ້ນແຫຼະພີ່ນ້ອງເອີຍ. ເຫຼືອແຕ່ຜ້າຄຸມມັນພີ່ນ້ອງເອີຍ ທັນໄດ້ຊື້ຢູ່ ຜ້າຄຸມມັນຍັງບໍ່ໄດ້ຢູ່ພີ່ນ້ອງເອີຍ ຍັງຫາບໍ່ໄດ້ຢູ່ ຜ້າຄຸມລົດ. ໂຕຢາກໄດ້ກ່ອນແຮງກໍຄືຜ້າຄຸມລົດນີ້ແຫຼະພີ່ນ້ອງເອີຍ ເອົາມາຄຸມໄວ້. ມາແຕ່ໃສລູກ? ສະບາຍດີປ້າລຸງແດ່. ສະບາຍດີປ້າລຸງງາມໆ. ສະບາຍດີປ້າລຸງ. ໄປຊື້ຂະໜົມມາແຕ່ເຫິງມາໃດ? ຊື້. ດີໃຈບໍ່ໄດ້ລົດ? ດີໃຈບໍ່? ໂອ້ ຫາກະພາກັນຂຶ້ນລົດເມື່ອກີ້ນີ້ແຫຼະພີ່ນ້ອງເອີຍ ຫາກະຂຶ້ນ ພາກັນຂຶ້ນ ພາກັນລົງ. ບາງຄົນກໍວ່າ ລູກເຈົ້າຫັ້ນແລ້ວ ເພິ່ນວ່າພີ່ນ້ອງເອີຍ ລູກເຈົ້າດື້ວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ເດັກນ້ອຍກໍເຂົາບອກ ເຮົາກໍບອກເຂົາເຈົ້າເນາະວ່າຢ່າເຮັດແນວນັ້ນ ຢ່າເຮັດແນວນີ້ ບໍ່ໃຫ້ຂູດ ບໍ່ໃຫ້ຫຍັງ ເຂົາເຈົ້າກໍບໍ່ເຮັດດອກພີ່ນ້ອງເອີຍ. ເດັກນ້ອຍນະ ພໍ່ນ້ອງເດືອນ ຂ້ອນຂ້າງໝັ້ນໃຈວ່າ 100% ບໍ່ແມ່ນແນ່ນອນພີ່ນ້ອງເອີຍ. ສະບາຍດີປ້າລຸງພ້ອມກັນເດີລູກ. ພີ້ໆໆ ຍະ ຢືນວາງນີ້ ຢືນວາງນີ້ແຫຼະ ຢ່າໃຫ້ມັນເປື້ອນ. ໂອ້ ທີມກໍມາ ມາ ສະບາຍດີປ້າລຸງພ້ອມກັນ ມາ ບັດນີ້ມາ. ໜຶ່ງ ສອງ ສາມ. ສະບາຍດີປ້າລຸງ. ສະບາຍດີປ້າລຸງວ່າຊະ. ໄປບັດນີ້ ມາກິນເຂົ້າເດີ ມື້ແລງເດີ ທີມເດີ. ມາກິນຫອຍເດີ ມື້ແລງເດີ. ຮະ? ນ້ຳໃຫ້ກິນນົມ. ມັນຍັງຢູ່ບໍ່ ນົມນ້ຳດາ? ໄປ. ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ມີແຕ່ວ່າກາບຂອບບຸນຂອບຄຸນ FC ສູ່ຜູ້ສູ່ຄົນທີ່ຕິດຕາມຮັບຊົມ ແລະກະເປັນກຳລັງໃຈໃຫ້ພໍ່ນ້ອງເດືອນພີ່ນ້ອງ. ພໍ່ນ້ອງເດືອນກະນັ້ນແຫຼະພີ່ນ້ອງເອີຍ ມີດີມຸກດີໃຈຫຼາຍພີ່ນ້ອງເອີຍ ທີ່ເຈົ້າຂອງເຮັດໄດ້ເນາະ. ພີ່ນ້ອງເອີຍ ເຖິງສ່ຳນີ້ກະຖືວ່າເປັນຂອງທີ່ແບບວ່າແພງທີ່ສຸດແລ້ວພີ່ນ້ອງເອີຍ ສຳລັບເຮົາເນາະ. ພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.